ທາຍສະບາຍດີທຸກຄົນ, ໃນວິດີໂອນີ້ຂ້ອຍຈະມາແນະນຳວິທີການຕິດຕັ້ງກະເປົາ MetaMask ໂຕນີ້ເນາະ, ແລ້ວກໍວິທີດາວໂຫຼດ, ວິທີນຳໃຊ້ເນາະ. ແຕ່ວ່າຂ້ອຍຈະເອົາໂທລະສັບອີກເຄື່ອງມາເຮັດ ເພາະວ່າໂຕນີ້ຫັ້ນນະ ເວລາເຮົາໃຊ້ບັນທຶກໜ້າຈໍແລ້ວແມ່ນມັນຈະຈໍມືດຫັ້ນນະທຸກຄົນ, ສະນັ້ນຂ້ອຍອາດຈະໄດ້ໃຊ້ສອງເຄື່ອງໃນການທຳວິດີໂອເນາະ. ດຽວເຮົາໄປເລີ່ມກັນເລີຍ. ຫຼາຍໆຄົນກະອາດຈະຍັງສ້າງບໍ່ເປັນ, ຫຼາຍໆຄົນກະສ້າງເປັນແລ້ວເນາະ. ສຳລັບຜູ້ໃດທີ່ສ້າງເປັນແລ້ວກໍສາມາດເລື່ອນຜ່ານໄດ້, ແຕ່ວ່າຜູ້ໃດທີ່ຍັງສ້າງບໍ່ເປັນກໍສາມາດເບິ່ງຕາມວິດີໂອນີ້ໄດ້ເລີຍເນາະ. ເຂົ້າໄປທີ່ App Store ແລະ Play Store ຕາມລຸ້ນມືຖືເດີ, ແລ້ວເຂົ້າມາຄົ້ນຫາຄຳວ່າ MetaMask ເນາະ. ຫຼັງຈາກນັ້ນເຮົາກໍທຳການຕິດຕັ້ງເລີຍທຸກຄົນ. ກໍຖ້າມັນດາວໂຫຼດແປັບໜຶ່ງເນາະທຸກຄົນ. ມັນໄດ້ທຳການດາວໂຫຼດເສັດສິ້ນແລ້ວເນາະ, ເຮົາຈະກົດເປີດກໍໄດ້ ຫຼືວ່າຈະໄປເບິ່ງທີ່ໜ້າຈໍໂທລະສັບຂອງເຮົາກໍໄດ້ເນາະ. ເຫັນບໍ່ ກະເປົາໂຕນີ້ຈະມາໜ້າຈໍແລ້ວ, ເຮົາກໍກົດເຂົ້າມາເລີຍທຸກຄົນ, ນີ້ເລີຍ. ແລ້ວກໍນີ້ເລີຍ ໄປທີ່ Get Start ເນາະ, ແລ້ວກໍ Get New Wallet ເນາະ. ໂຕທາງເທິງນີ້ແມ່ນຖ້າເຮົາມີກະເປົາຢູ່ແລ້ວ ເຮົາສາມາດເອົາ 12 ວາລີໂຕເກົ່າຂອງເຮົາມາໃສ່ນີ້ໄດ້ເລີຍເນາະ. ແຕ່ວ່າຂ້ອຍຈະໄປສ້າງກະເປົາໃໝ່ ສຳລັບຄົນທີ່ຍັງບໍ່ເຄີຍມີກະເປົາເລີຍ, ເຮົາກໍໄປໂຕນີ້ເນາະ. ຫຼັງຈາກນັ້ນກໍນີ້ເນາະ Agree ນີ້ເນາະ, ຂຶ້ນມາໜ້າຕາແບບນີ້ ເຮົາກໍກົດນີ້ເລີຍເນາະ ໝາຍຕິກນີ້ ແລ້ວກໍເລື່ອນ. ໂຕນີ້ຄັນເຮົາບໍ່ອ່ານເງື່ອນໄຂ ມັນຈະບໍ່ໃຫ້ໄປເນາະ. ໂອເຄ ຫຼັງຈາກມັນຂຶ້ນແບບນີ້ ເຮົາກໍກົດໂຕສີຟ້າໆນີ້ເນາະ, ເຮົາກໍໃສ່ພາສເວີດເນາະ ໂຕນີ້ນະ. ພາສເວີດນີ້ແມ່ນໃສ່ແປດໂຕເດີທຸກຄົນ, ຈະເປັນໂຕພິມນ້ອຍ ໂຕພິມໃຫຍ່ ແລ້ວກໍໂຕເລກລວມກັນໃຫ້ມັນຄົບແປດໂຕເນາະ. ໂຕທາງເທິງ ແລະ ໂຕທາງລຸ່ມຕ້ອງແມ່ນອັນດຽວກັນເນາະທຸກຄົນ. ຫຼັງຈາກທີ່ວ່າໃສ່ລະຫັດຜ່ານໄປແລ້ວເນາະ, ເຮົາກໍກົດໝາຍຕິກຢູ່ບ່ອນນີ້, ກໍກົດນີ້ເລີຍເນາະ ສ້າງພາສເວີດນີ້ເນາະ. ມັນກໍຈະຂຶ້ນມາໜ້າຕາແບບນີ້ທຸກຄົນ. ແລ້ວເຮົາກໍກົດນີ້ເລີຍ Start ເນາະ, ໄປຕາມຂັ້ນຕອນຂອງມັນແຫຼະ. ກໍກົດ Start ອີກເນາະ ແລະ ມັນຈະໃຫ້ຢືນຢັນພາສເວີດອີກຄັ້ງໜຶ່ງກັບພາສເວີດທີ່ເຮົາຕັ້ງໄປເມື່ອກີ້ນີ້ເນາະ. ໂອເຄ ແລ້ວກໍກົດ Confirm. ໂຕນີ້ມັນຈະເປັນຂັ້ນຕອນຂອງ 12 ວາລີເນາະທຸກຄົນ. ຄາວນີ້ເຮົາກໍຈະເປີດ 12 ວາລີຂຶ້ນມາ ແລ້ວກໍເອົາໂທລະສັບຖ່າຍໄວ້ເນາະ. ສຳລັບ 12 ວາລີກໍຄືສຳຄັນຫຼາຍເນາະທຸກຄົນ, ກໍຄືເປັນຄ້າຍໆຄືກະແຈເຂົ້າເຮືອນເຮົາ ຫຼືວ່າເປັນເລກລະຫັດເຂົ້າທະນາຄານຂອງເຮົານັ້ນເອງ. ສະນັ້ນຄວນເກັບໄວ້ໃຫ້ດີໆເນາະ, ຄືທີ່ຂ້ອຍໄດ້ເຄີຍບອກໄປໃນຄລິບ ແຕ່ລະຄລິບທີ່ຂ້ອຍສອນສ້າງກະເປົາ. ຕອນນີ້ເຮົາກໍຈະໄປກົດ Continue ເນາະ, ມັນຈະໃຫ້ເຮົາລຽງກັນຕາມໂຕທີ່ມັນໃຫ້ເຮົາມາເມື່ອກີ້ນີ້ເນາະ, ລຽງຄືນວ່າໂຕໃດເປັນໂຕໃດຊີ້ນະ. ເຮົາກໍຈະມາລຽງເລີຍບາດນີ້. ກົດຖືກແລ້ວມັນຈະຂຶ້ນມາແບບນີ້ ແລ້ວເຮົາກໍກົດໂຕນີ້ເລີຍເນາະ ສີຟ້າໆ ກົດ Done ເລີຍ. ອັນນີ້ຄືສຳເລັດເນາະທຸກຄົນ, ສຳເລັດໃນການສ້າງກະເປົາ. ເຊິ່ງວ່າໂຕນີ້ເຮົາສາມາດປ່ຽນເຊນໄດ້ຫຼາຍເຊນເລີຍ. ຕອນນີ້ມັນຢູ່ໃນເຊນຂອງ Ethereum ເນາະທຸກຄົນ. ນີ້ເລີຍ ປ່ຽນເຊນແມ່ນຢູ່ບ່ອນນີ້ເນາະ, ເຮົາສາມາດໃຊ້ເປັນຫຼາຍໆເຄືອຂ່າຍໄດ້ເນາະ. ກົດໃສ່ບ່ອນນີ້ກໍເຫັນວ່າຈະມີ Ethereum BNB ແລ້ວກໍມີຫຼາຍໆເນາະ, ມີ Polygon ມີອີ່ຫຍັງຫຼາຍໆໂຕເນາະ, ເຮົາສາມາດປ່ຽນໄດ້ເນາະ. ຄືຖ້າເຮົາຈະໃຊ້ເປັນ BNB ເຮົາກໍເຂົ້າມາໂຕນີ້ເນາະ BNB Smart Chain. ໂອເຄ ແລ້ວກໍກົດໂຕນີ້. ຕອນນີ້ກໍຈະປ່ຽນເປັນເຊນ BNB ລຽບຮ້ອຍແລ້ວ. ທີນີ້ເຮົາກໍສາມາດເພີ່ມ USDT ເຂົ້າມາໄດ້ເນາະ, ກໍໄປທີ່ Import ນີ້ເນາະທຸກຄົນ, ແລ້ວກໍເລືອກຫາ USDT. ເຫັນບໍ່ ມັນຂຶ້ນມາ ເຮົາກໍກົດໝາຍຕິກໃສ່ ແລ້ວກໍກົດ Next Import ເດ. ແຄ່ນີ້ເນາະ ໃນການເລືອກກະເປົາເຂົ້າມາ ກໍຖືວ່າເປັນການສຳເລັດເນາະ. ຫຼືວ່າມີກະເປົາບາງໂຕອາດຈະໄດ້ໃຊ້ເລກ Contact ເຮົາກໍສາມາດໃຊ້ເລກ Contact ມາວາງໃສ່ໄດ້ເລີຍເນາະ. ຖ້າວ່າເຮົາຕ້ອງການເອົາເລກກະເປົາເດ, ຕ້ອງການເອົາເລກກະເປົາ ແມ່ນສາມາດ Copy ຢູ່ບ່ອນນີ້ກໍໄດ້ເນາະທຸກຄົນ. ນີ້ Copy ຢູ່ບ່ອນນີ້ໄດ້ເລີຍເນາະ, Copy ຢູ່ນີ້ ແລ້ວກໍສົ່ງໄປຫາໝູ່ໄດ້ເລີຍ. ຫຼືວ່າຈະອີກວິທີໜຶ່ງກໍຄືເຂົ້າໄປ ຖ້າຕ້ອງການ USDT ກໍເຂົ້າໄປ USDT ນີ້ ກົດຢູ່ບ່ອນນີ້ເນາະທຸກຄົນ, Receive ນີ້ເນາະ, ກົດ Receive ມັນຈະມີເລກກະເປົາໂຊຂຶ້ນມາ, ເຮົາກໍກົດ Copy Address ເນາະ ແລ້ວກໍສົ່ງໃຫ້ໝູ່ໄດ້ເລີຍ. ຖ້າວ່າເຮົາຕ້ອງການຈະໂອນເງິນໄປຫາໝູ່ເຮັດແນວໃດເນາະ, ກໍກົດເຂົ້າໄປ USDT ຄືເກົ່າເນາະ, ແລ້ວກໍກົດ Send ນີ້ເນາະທຸກຄົນ. ແລ້ວເຮົາກໍເອົາເລກກະເປົາໝູ່ມາວາງໃສ່. ຫຼັງຈາກວາງເລກກະເປົາໝູ່ໃສ່ ແລ້ວກໍກົດໂອນອອກໄດ້ເລີຍເນາະທຸກຄົນ. ອັນນີ້ແມ່ນເປັນວິທີການງ່າຍໆໃນການສ້າງກະເປົາ ແລະ ນຳໃຊ້ກະເປົາ. ສຳລັບຜູ້ໃດທີ່ວ່າມັກເລື່ອງການຫາເງິນອອນລາຍ, ສ້າງລາຍໄດ້ກັບລະບົບຫຼຽນ Cryptocurrency ເນາະ, ສາມາດຕິດຕາມຊ່ອງຂ້ອຍໄດ້ເລີຍ. ເວລາຂ້ອຍມີສິ່ງດີໆ ຂ້ອຍກໍຈະເອົາມາອັບເດດຢູ່ໃນຊ່ອງນີ້ໄດ້ເນາະທຸກຄົນ. ສຳລັບຜູ້ໃດທີ່ວ່າມັກກະຫຼິ້ນນຳກັນໄດ້, ຜູ້ໃດບໍ່ມັກກະເລື່ອນຜ່ານເນາະ. ຫວັງວ່າວິດີໂອນີ້ກໍຈະເປັນປະໂຫຍດສຳລັບທຸກຄົນທີ່ວ່າຍັງບໍ່ມີຄວາມຮູ້ພື້ນຖານເລື່ອງການສ້າງກະເປົາເນາະ. ວິດີໂອນີ້ກະຈະຂໍຈົບລົງພຽງເທົ່ານີ້ເດີ. ຂໍຂອບໃຈເນາະ. ບາຍບາຍ.